ະບາຍດີໝູ່ເພື່ອນໝົດທຸກຄົນ. ມື້ນີ້ຂ້ອຍຈະພາໝູ່ເພື່ອນໄປຮູ້ຈັກກ່ຽວກັບຄຳສັບ, ການອອກສຽງຄຳສັບເນາະ, ກ່ຽວກັບຄອບຄົວ ຫຼືວ່າ family. ສະນັ້ນໃຫ້ໝູ່ເພື່ອນມາອອກສຽງພ້ອມກັນເລີຍເນາະ. ໜຶ່ງ father, father ແປວ່າພໍ່. ສອງ mother, mother ວ່າແມ່. ຕໍ່ໄປ ສາມ grandfather, grandfather ແປວ່າພໍ່ເຖົ້າ ຫຼືວ່າປູ່. grandmother, grandmother ຄຸນຍາຍ. ຕໍ່ໄປ older brother, older brother ແປວ່າອ້າຍ. older sister ແປວ່າເອື້ອຍ. younger brother, younger brother ນ້ອງຊາຍ. younger sister, younger sister ແປວ່ານ້ອງສາວ. ເກົ້າ son, son ແປວ່າລູກຊາຍ. daughter, daughter ລູກສາວ. 11 nephew, nephew ແປວ່າຫຼານຊາຍ. 11 niece, niece ຫຼານສາວ. ກັດຕີຄິວ 13 aunt, aunt ປ້າ. uncle, uncle ລຸງ. uncle 15 wife, wife ເມຍ ຫຼື ພັນລະຍາ. husband, husband ຜົວ ຫຼື ສາມີ. 17 son in law, son in law ລູກເຂີຍ. daughter in law, daughter in law ລູກໃພ້. 19 children, children ແປວ່າລູກ. ເອົາ ສຳລັບຄລິບນີ້ຈົບສ່ຳນີ້ເນາະ. ຂໍຂອບໃຈໝູ່ເພື່ອນທີ່ຮັບຊົມ ແລະ ຮັບຟັງ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີ້.